ມານີ້ກໍພາມາເບິ່ງເນາະ. ນີ້ກໍບອກ ນີ້ລູກຄ້າສັ່ງໃຫ້ເຮັດໃຫ້ ນີ້ ລູກຄ້າສັ່ງໃຫ້ເຮັດໃຫ້ເນາະ. ນີ້ກໍກະບອກນີ້ກໍ ນີ້ລູກຄ້າສັ່ງໃຫ້ເຮັດໃຫ້. ຄວາມຍາວຂອງຖັງລົມນີ້ກໍ 25 ເຊັນເນາະ. ລູກຄ້າເພິ່ນສັ່ງໃຫ້ເຮັດໃຫ້ເນາະ. ນີ້ເລົາເພິ່ນເອງເນາະ ເລົາເພິ່ນເອງ ນີ້ເລົາເພິ່ນເອງ ເພິ່ນຊື້ມາ. ເຫຼັກອັນນີ້ກໍຂອງເພິ່ນເອງ ແລ້ວກໍທ້າຍຂອງຂ້ອຍ ແລ້ວກໍຂ້ອຍມາເຊື່ອມໃຫ້ ຂ້ອຍມາເຮັດລີ້ນເຮັດຫຍັງໃຫ້ເບິດ ຂ້ອຍເຊື່ອມໃຫ້. ເຫຼັກນີ້ເພິ່ນເອງເນາະ ເຫຼັກປ່ອງເພິ່ນເອງນີ້ ແຕ່ພັນທ້າຍນີ້ຂອງຂ້ອຍ. ເນາະ ນີ້ໄດ້ມາເບິ່ງກັນ ນີ້ວິທີການເຮັດແບບບ້ານໆເລີຍແຫຼະນີ້ ບໍ່ຕ້ອງພິຖີພິຖັງອີ່ຫຍັງຫຼາຍ ເຮັດແບບບ້ານໆ ງານລະອຽດໆ ງານງ່າຍໆ. ນີ້ ນີ້ກະເກາະມັນ ນີ້ເຮັດແບບພິຖີພິຖັງ ເຮັດແບບບ້ານໆ ສະບາຍໆເນາະ ປືນອັດລົມແບບບ້ານໆນີ້.